ງານແຂ່ງຂັນເຮືອຊ່ວງ 12 ສີພາຍ ບ້ານແສນດິນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ປະຈຳປີ 2026 ໄດ້ຈັດຂຶ້ນດ້ວຍບັນຍາກາດທີ່ຟົດຟື້ນມ່ວນຊື່ນ ໃນວັນເສົາທີ 25 ກໍລະກົດຜ່ານມານີ້, ເຊິ່ງມີເຮືອເຂົ້າຮ່ວມແຂ່ງຂັນທັງໝົດ 14 ລຳ. ໃນນີ້ສຳລັບຮອບຊິງຊະນະເລີດ ເປັນການພົບກັນລະຫວ່າງເຮືອທິດານ້ອຍມີໄຊ ນ້ຳດື່ມປາລະມີເພັດນ້ຳຟ້າ ພົບກັບເຮືອບ່າວສວນແຕງ, ເຊິ່ງການແຂ່ງຂັນມີຄວາມຄຶກຄື້ນທີ່ສຸດ. ສີພາຍເຮືອຊ່ວງພາກັນຊິງໄຊກັນຢ່າງສຸດກຳລັງ ເພື່ອຫວັງຄວ້າແຊ້ມໃນທ່ານ້ຳບ້ານແສນດິນແຫ່ງນີ້. ສ່ວນການຊິງອັນດັບທີ 3 ເປັນການພົບກັນລະຫວ່າງເຮືອແຟມິລີ ແລະ ເຮືອທິດາສຸດໃຈ, ເຊິ່ງແຕ່ລະຄູ່ແຂ່ງຂັນແມ່ນເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ເຮັດໃຫ້ແຂກຄົນທີ່ໄປຊົມໄປເຊຍ ມີບັນຍາກາດທີ່ຟົດຟື້ນໄປຕາມໆກັນ. ແລະ ສຳລັບຜົນການແຂ່ງຂັນເຮືອຊ່ວງ 12 ສີພາຍ ບ້ານແສນດິນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ປະຈຳປີນີ້, ອັນດັບທີ 1 ແມ່ນເຮືອບ່າວສວນແຕງ ສີພາຍບ້ານຫາດສ້ຽວ ແລະ ບ້ານແສນດິນ. ອັນດັບທີ 2 ເຮືອທິດານ້ອຍມີໄຊ ນ້ຳດື່ມປາລະມີ ສີພາຍບ້ານຫາດສວນ ແລະ ນາວາສັກສິດ. ສ່ວນອັນດັບທີ 3 ໄດ້ແກ່ເຮືອແຟມິລີ ສີພາຍເທບຕຸລາລັກ ແລະ ອັນດັບທີ 4 ແມ່ນເຮືອທິດາສຸດໃຈ ສີພາຍບໍລິສັດບົວໄຊທ່ອງທ່ຽວ. ເຊິ່ງບຸນຊ່ວງເຮືອບ້ານແສນດິນແຫ່ງນີ້ ນອກຈາກຈະເປັນການສົ່ງເສີມຮີດຄອງປະເພນີອັນດີງາມຂອງຄົນລາວເຮົາແລ້ວ, ຍັງເປັນການສົ່ງເສີມການທ່ອງທ່ຽວ ແລະ ສ້າງຄວາມສາມັກຄີ, ສ້າງຄວາມເບີກບານມ່ວນຊື່ນແກ່ປະຊາຊົນອີກດ້ວຍ. ງານບຸນຜ້າປ່າຈັດຂຶ້ນໃນວັນທີ 26 ກໍລະກົດ 2026 ໂດຍມີພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍພຸດທະສາສະນິກະຊົນ ຜູ້ມີຈິດໃຈໃສສັດທາ ແລະ ກໍອອກຕົນຍາດໂຍມເຂົ້າຮ່ວມ. ການຈັດງານບຸນຜ້າປ່າໃນຄັ້ງນີ້ມີຈຸດປະສົງເພື່ອຂໍພອນກ່ອນເຂົ້າພັນສາ ແລະ ລະດົມທຶນສົ່ງເສີມການສຶກສາ ໃຫ້ມີໂອກາດສືບຕໍ່ການສຶກສາຢ່າງຕໍ່ເນື່ອງ, ອັນເປັນການຮ່ວມສ້າງຊັບພະຍາກອນມະນຸດທີ່ມີຄຸນນະພາບ ແລະ ສະໜັບສະໜູນການພັດທະນາສັງຄົມໃນອະນາຄົດ. ນອກຈາກເປັນການຂໍພອນກ່ອນເຂົ້າພັນສາ ແລະ ລະດົມທຶນເພື່ອການສຶກສາແລ້ວ, ງານດັ່ງກ່າວຍັງເປັນໂອກາດໃຫ້ແກ່ພຸດທະສາສະນິກະຊົນໄດ້ຮ່ວມກັນສ້າງບຸນກຸສົນ, ສືບສານຮີດຄອງປະເພນີອັນດີງາມຂອງຊາວພຸດ, ພ້ອມທັງສະແດງອອກເຖິງຄວາມສາມັກຄີ, ຄວາມເອື້ອເຟື້ອເຜື່ອແຜ່ ແລະ ການຮ່ວມກັນສ້າງປະໂຫຍດໃຫ້ແກ່ສັງຄົມ. ເອົາເປັນວ່າພວກເຮົາມີສຽງສຳພາດຂອງພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ໃຫ້ທ່ານຜູ້ຊົມຕິດຕາມຮັບຊົມກັນ. ວັດໃໝ່ໂຊກຄຳໄດ້ຈັດບຸນຜ້າປ່າຂໍພອນກ່ອນເຂົ້າພັນສາ, ສົ່ງເສີມທຶນການສຶກສາ ແລະ ແຫ່ທຽນເຂົ້າພັນສາປະຈຳປີ ພ.ສ. ພຸດທະສັກກະລາດ 2569 ແລະ ຄຣິສຕະສັກກະລາດ 2026 ໃນວັນອາທິດວັນທີ 26 ນີ້. ໂດຍສະເພາະການເຮັດບຸນນີ້ ໂດຍໄດ້ຂະຫຍາຍປະນິທານຂອງອົງພະຍອດແກ້ວມະຫາງ່ອນດຳລົງບຸນ ມະຫາເຖລະເຈົ້າ ທີ່ມີປະນິທານຂອງເພິ່ນຫົກຢ່າງ, ໜຶ່ງໃນຫັ້ນຄືສ້າງນັກປາດສັ່ງສອນສິນທຳ. ດັ່ງນັ້ນ ວັດໃໝ່ໂຊກຄຳ ພ້ອມດ້ວຍພໍ່ແມ່ປະຊາຊົນ, ອົງການຈັດຕັ້ງທຸກພາກສ່ວນ ໄດ້ເຮັດບຸນຄັ້ງນີ້ຂຶ້ນ ເພື່ອປະສົມປະສານທັງຮີດຄອງປະເພນີ ແລະ ລະດົມທຶນສົ່ງເສີມການສຶກສາ. ໂດຍສະເພາະໃນຍຸກປັດຈຸບັນນີ້ ເຮົາທ່ານທັງຫຼາຍທີ່ຮູ້ນຳກັນວ່າ ໂລກຂອງເຮົານັ້ນກ້າວໜ້າໄປທາງເທັກໂນໂລຊີທີ່ທັນສະໄໝ, ເຂົາເອີ້ນວ່າຍຸກ AI. ດັ່ງນັ້ນ ເຮົາຈຶ່ງສຶກສາຮຽນຮູ້ທັງຄະດີໂລກ ແລະ ຄະດີທຳ. ພະສົງທີ່ໄດ້ຮັບທຶນໄປຮຽນສຶກສາຕ່າງປະເທດ, ວັດໃໝ່ໂຊກຄຳນີ້ໄດ້ເຮັດໃຫ້ບຸນຜ້າປ່າໃຫ້ ເພື່ອສົ່ງຮັກສົ່ງແພງ, ສະໜັບສະໜູນອຸປະຖຳບຳລຸງ ໃຫ້ມີກຳລັງຈິດກຳລັງໃຈໃນການສຶກສາຮຽນເຫຼົ່ານັ້ນ. ສົມຊື່ວ່າເຮົານັ້ນເປັນເຈົ້າອະທິການວັດ ຫຼື ເປັນອອກຕົນຍາດໂຍມທີ່ມັກຄວາມຈະເລີນຮຸ່ງເຮືອງກ້າວໜ້າ. ແລະ ທີສອງ ບຸນຜ້າປ່າຂໍພອນເຂົ້າພັນສານັ້ນ ໝາຍເຖິງວ່າອອກຕົນຍາດໂຍມຕໍ່ໄປນີ້ ບໍ່ວ່າທຸລະກິດໃດໆກໍດີ ບາງຄັ້ງບາງຄາວອາດຈະຢຸດໜ້ອຍໜຶ່ງ ຫຼື ຖອດຖອຍໜ້ອຍໜຶ່ງ ຫຼືວ່າຫຼຸດຜ່ອນໜ້ອຍໜຶ່ງ. ເວົ້າງ່າຍໆ ຖ້າວ່າເວົ້າເລື່ອງລົດ ກໍຄືເຮົາເລັ່ງໄວໆ ແຕ່ເດືອນ 1 ເດືອນ 2 ເດືອນ 3 ມາເຖິງເດືອນ 7 ເຮົາກໍຜ່ອນຄັນເລັ່ງ ຫັນໜ້າເຂົ້າສູ່ປະຕິບັດທຳວັດວາສາສະໜາ ເພື່ອເປັນສິລິມົງຄຸນໃນໄລຍະເວລາ 3 ເດືອນນີ້ເນາະ. ດັ່ງນັ້ນ ອາດຕະມາຈຶ່ງຈັດບຸນຜ້າປ່າຂໍພອນກ່ອນເຂົ້າພັນສາ ແລະ ຈຸດປະສົງທີສາມນັ້ນ ການແຫ່ທຽນເຂົ້າພັນສາກໍມີກິດຈະກຳໜຶ່ງ ໂດຍສະເພາະທຽນນະ ປຽບເໝືອນແສງສະຫວ່າງທັງຊີວິດ ແລະ ຈິດໃຈ. ເຮົາແຫ່ທຽນ ໝາຍເຖິງວ່າພະສົງອົງຄະເຈົ້າສູດມົນເຊົ້າແລງ ເຊົ້າແລງທຸກມື້. ບາງບ່ອນ ແຕ່ໃນອະດີດຫັ້ນເນາະ ໄຟຟ້າໄປບໍ່ເຖິງ ເຮົາຈຶ່ງອາໄສທຽນເຫຼົ່ານີ້ ໄດ້ໄຕ້ທຽນ ໄດ້ສຶກສາພະທຳມະວິໄນ ໄດ້ສຶກສາພະພຸດທະສາສະໜາ ຮີດຄອງປະເພນີ ເພື່ອຈະມາເທດສະໜາໃຫ້ແກ່ອອກຕົນໂຍມໄດ້ໄປຈຳສິນຈຳພອນ ຈຳສິນຕະຫຼອດວັນສິນນັ້ນ. ດັ່ງນັ້ນ ຈຶ່ງວ່າການເຮັດບຸນໃນຄັ້ງນີ້ ມີປະສົມປະສານທັງລະດົມທຶນ ແລະ ທັງເຮັດບຸນຂໍພອນ ທັງຖວາຍທຽນເຂົ້າພັນສາ ຖືວ່າມີອານິສົງຫຼາຍເນາະ. ໂຍ ບຸກຄົນໂລ ບຸກຄົນຜູ້ໃດໄດ້ສົ່ງເສີມການສຶກສາ ປຽບເໝືອນໄດ້ຮັບແສງສະຫວ່າງທັງກາຍ ແລະ ໃຈ, ທັງຈິດໃຈນັ້ນສະຫວ່າງທຸກວັນເວລາ ຄືວ່າຕະຫຼອດ 24 ຊົ່ວໂມງ. ໂຍ ບຸກຄົນໂລ ບຸກຄົນຜູ້ໃດໄດ້ຖວາຍທຽນເຂົ້າພັນສາ ບຸກຄົນເຫຼົ່ານັ້ນຈະມີວຸດທິຈຳເລີນຮຸ່ງເຮືອງກ້າວໜ້າ, ມີຄວາມແສງສະຫວ່າງໃນວິຖີຊີວິດນັ້ນເອງ. ສຳລັບບັນຍາກາດພາຍໃນງານແມ່ນເປັນໄປດ້ວຍຄວາມອົບອຸ່ນ ແລະ ກໍເປັນສິລິມົງຄຸນ, ສະແດງໃຫ້ເຫັນເຖິງຄວາມສັດທາ, ຄວາມສາມັກຄີ ແລະ ກໍການຮ່ວມແຮງຮ່ວມໃຈຂອງຊາວພຸດທະສາສະນິກະຊົນໃນການສືບສານ ແລະ ກໍອະນຸລັກຮີດຄອງປະເພນີອັນດີງາມໃຫ້ຄົງຢູ່ຄູ່ສັງຄົມລາວພວກເຮົາຕະຫຼອດໄປນັ້ນເອງ. ເພື່ອເຮັດໃຫ້ນະໂຍບາຍຂອງລັດຖະບານໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ, ກົມພັດທະນາການທ່ອງທ່ຽວຈະເນັ້ນໜັກເຖິງສາມດ້ານຍຸດທະສາດ ທີ່ວ່າຕິດພັນກັບນະໂຍບາຍຂອງລັດຖະບານ ແລະ ການຮ່ວມມືກັບພາກສ່ວນທີ່ກ່ຽວຂ້ອງ ດັ່ງນີ້. ໜຶ່ງ ແມ່ນສະໜັບສະໜູນການກຳນົດນະໂຍບາຍໃນການພັດທະນາຈຸດໝາຍປາຍທາງການທ່ອງທ່ຽວຊີວະນານາພັນ. ລັດຖະບານ ສປປ ລາວ ໄດ້ເຫັນຄວາມສຳຄັນຕໍ່ການພັດທະນາສີຂຽວ ແລະ ການທ່ອງທ່ຽວແບບຍືນຍົງ. ການລິເລີ່ມສ້າງ Laos Biodiversity Destination ແລະ ກໍການສ້າງສັນຍະລັກການທ່ອງທ່ຽວ ແລະ ກໍການກຳນົດທີ່ຕັ້ງໃຫ້ ສປປ ລາວ ກາຍເປັນຈຸດໝາຍປາຍທາງດ້ານຊີວະນານາພັນຊັ້ນນຳຂອງພາກພື້ນ. ນີ້ຖືວ່າແມ່ນກົນໄກໜຶ່ງທີ່ວ່າຈະຊ່ວຍດຶງດູດກຸ່ມນັກທ່ອງທ່ຽວຄຸນນະພາບສູງ ທີ່ວ່າມີຄວາມສົນໃຈຕໍ່ສິ່ງແວດລ້ອມ ແລະ ກໍພ້ອມຈ່າຍໃຫ້ກັບປະສົບການການທ່ອງທ່ຽວໃນເຂດທຳມະຊາດ, ເຊິ່ງຈະສ້າງລາຍຮັບໂດຍກົງຢ່າງກວ້າງຂວາງໃຫ້ກັບຊຸມຊົນທ້ອງຖິ່ນແຂວງ ກໍຄື ສປປ ລາວ. ສອງ ສົ່ງເສີມການຮ່ວມມືພາກລັດ, ພາກທຸລະກິດ, ຊຸມຊົນທ້ອງຖິ່ນ ແລະ ຄູ່ຮ່ວມພັດທະນາຕ່າງໆ. ການອະນຸລັກທຳມະຊາດ ແລະ ຊີວະນານາພັນ ແມ່ນໜ້າທີ່ຂອງທຸກພາກສ່ວນທີ່ວ່າຊົມໃຊ້ ແລະ ກໍໄດ້ຮັບຜົນປະໂຫຍດທັງທາງກົງ ແລະ ທາງອ້ອມ. ສົ່ງເສີມຕົວແບບພັດທະນາຜະລິດຕະພັນການທ່ອງທ່ຽວຊີວະນານາພັນ, ຮັບປະກັນການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ. ບັນດານັກວິທະຍາສາດ, ວິຊາການ, ພາກເອກະຊົນ ແລະ ທຸລະກິດການທ່ອງທ່ຽວ. ການດຶງດູດເອົານັກລົງທຶນທີ່ມີຄວາມຮັບຜິດຊອບ, ປະສົບການ, ເຮັດແທ້ທຳຈິງ, ຜູ້ປະກອບການທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາອື່ນໆມາຮ່ວມມືກັນ, ຈະເປັນຂໍ້ກຸນແຈທີ່ສຳຄັນໃນການປົດລັອກຂໍ້ຈຳກັດ ແລະ ການສ້າງຄວາມເຂັ້ມແຂງໃນການບໍລິຫານຄຸ້ມຄອງພື້ນທີ່ປ່າໄມ້ໃຫ້ມີປະສິດທິພາບ ແລະ ປະສິດທິຜົນສູງສຸດ. ສາມ ສ້າງໃຫ້ ສປປ ລາວ ເປັນຈຸດໝາຍປາຍທາງການທ່ອງທ່ຽວຊີວະນານາພັນໃນຕະຫຼາດພາກພື້ນ ແລະ ສາກົນ. ໃນຍຸກທີ່ວ່າຕະຫຼາດການທ່ອງທ່ຽວສາກົນກຳລັງຫັນປ່ຽນໄປສູ່ການທ່ອງທ່ຽວແບບມີຄວາມຮັບຜິດຊອບ, ສປປ ລາວ ແມ່ນຈະໝູນໃຊ້ກາລະໂອກາດດັ່ງກ່າວນີ້ໃນການສ້າງເຄືອຂ່າຍການຮ່ວມມືລະຫວ່າງຜູ້ພັດທະນາ, ຜູ້ລົງທຶນກັບຜູ້ຊື້ ເພື່ອພັດທະນາ ແລະ ໂຄສະນາສົ່ງເສີມການທ່ອງທ່ຽວຊີວະນານາພັນໃຫ້ມີຄວາມໂດດເດັ່ນ ແລະ ສາມາດດຶງດູດນັກທ່ອງທ່ຽວຄຸນນະພາບມາທ່ຽວ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນນັ້ນເອງ ທ່ານຜູ້ຊົມ. ໃນວັນທີ 25 ກໍລະກົດ 2026 ຜ່ານມາ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ພ້ອມດ້ວຍເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ແລະ ຄະນະ ໄດ້ເຄື່ອນໄຫວຕິດຕາມຊຸກຍູ້ຊີ້ນຳວຽກງານຢູ່ດ່ານໜອງນົກຂຽນ, ດ່ານຊາຍແດນລາວກຳປູເຈຍ, ເມືອງໂຂງ, ແຂວງຈຳປາສັກ, ໂດຍມີຄະນະຄຸ້ມຄອງດ່ານ ແລະ ເຈົ້າໜ້າທີ່ປະຈຳດ່ານດັ່ງກ່າວໃຫ້ການຕ້ອນຮັບ. ເຊິ່ງໃນໄລຍະ 6 ເດືອນຕົ້ນປີ 2026 ດ່ານສາກົນໜອງນົກຂຽນໄດ້ກວດກາຄົນເຂົ້າອອກເມືອງທັງໝົດ 55,869 ເທື່ອຄົນ, ມີພາຫະນະເຂົ້າອອກທັງໝົດ 2,929 ເທື່ອຄັນ, ການເກັບລາຍຮັບເຂົ້າງົບປະມານປະຕິບັດໄດ້ 16.21 ຕື້ກີບ, ເທົ່າກັບ 86.2 ສ່ວນຮ້ອຍຂອງແຜນປີ. ນອກນັ້ນຍັງໄດ້ອອກວີຊາກັບດ່ານໄດ້ 8,362 ຄົນ, ມີລາຍຮັບຈາກການອອກວີຊາດັ່ງກ່າວ 180,920 ໂດລາ. ເຊິ່ງໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນເນັ້ນໜັກບາງດ້ານຕໍ່ຄະນະຄຸ້ມຄອງດ່ານ ແລະ ພາກສ່ວນກ່ຽວຂ້ອງ, ເປັນຕົ້ນໃຫ້ເລັ່ງປັບປຸງການບໍລິການດ້ານຄົມມະນາຄົມຂົນສົ່ງໃຫ້ສະດວກ, ວ່ອງໄວ ແລະ ລົງລຽນກວ່າເກົ່າ, ປັບປຸງບູລະນະໂຄງລ່າງພື້ນຖານຕ່າງໆຂອງດ່ານໃຫ້ມີຄວາມແຂງແຮງ, ທົນທານ ແລະ ສະອາດງາມຕາ, ເລັ່ງຈັດເກັບລາຍຮັບສ່ວນທີ່ຍັງຄົງຄ້າງໃຫ້ບັນລຸແຜນການທີ່ກຳນົດໄວ້ ຫຼື ລື່ນແຜນການ, ເຂັ້ມງວດກວດກາຄົນເຂົ້າອອກ, ຕິດຕາມເປົ້າໝາຍກຸ່ມແກ້ງສະແກມເມີ ແລະ ເພີ່ມທະວີການຄຸ້ມຄອງປ່າໄມ້ຕາມບໍລິເວນຊາຍແດນ, ເພີ່ມທະວີການພົວພັນຮ່ວມມືກັບບັນດາເມືອງຂອງກຳປູເຈຍທີ່ມີຊາຍແດນຕິດກັບເມືອງໂຂງ, ສືບຕໍ່ຊຸກຍູ້ສົ່ງເສີມວຽກງານການຄ້າ, ວັດທະນະທຳ, ກິລາ ແລະ ບຸນປະເພນີຕ່າງໆ ເພື່ອສ້າງບັນຍາກາດ, ຊຸກຍູ້ ແລະ ດຶງດູດການທ່ອງທ່ຽວ, ຍົກລະດັບລະບົບການບໍລິການຄົນເຂົ້າອອກເມືອງໃຫ້ມີຄວາມທັນສະໄໝ, ສະດວກ ແລະ ຮັບປະກັນຄວາມປອດໄພ, ໂດຍສະເພາະການຕິດຕັ້ງເຄື່ອງສະແກນ, ກ້ອງວົງຈອນປິດ ແລະ ລະບົບອັດຕະໂນມັດຕ່າງໆ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນວຽກງານຂອງທ່ານນາຍົກລັດຖະມົນຕີພ້ອມດ້ວຍຄະນະ ທີ່ໄດ້ມີການລົງຕິດຕາມເຄື່ອນໄຫວ ແລະ ກະຊີ້ນຳວຽກງານຢູ່ດ່ານສາກົນໜອງນົກຂຽນ ແຂວງຈຳປາສັກ. ບັດນີ້ພວກເຮົາມາເບິ່ງກັນທີ່ທາງດ້ານເມືອງຈັນທະບູລີ ນະຄອນຫຼວງວຽງຈັນ ທີ່ວ່າໄດ້ມີການປະກາດສ້າງຕັ້ງຕາແສງວັດຈັນຢ່າງເປັນທາງການ, ເຊິ່ງຖືວ່າເປັນບາດກ້າວທີ່ສຳຄັນໃນການຫັນປ່ຽນການປົກຄອງ ແລະ ກໍຍົກລະດັບການບໍລິການພໍ່ແມ່ປະຊາຊົນໃຫ້ທັນສະໄໝ, ສະດວກ ແລະ ວ່ອງໄວຂຶ້ນ. ພິທີດັ່ງກ່າວຈັດຂຶ້ນໃນວັນທີ 27 ກໍລະກົດ 2026 ໃຫ້ກຽດເຂົ້າຮ່ວມໂດຍທ່ານ ທະວີໄຊ ເໝົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ທ່ານນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ມີບັນດາການນຳພັກລັດຂັ້ນເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງຈັນທະບູລີ, ພະນັກງານບຳນານອາວຸໂສ, ພະນັກງານຫຼັກແຫຼ່ງ, ເລຂາພັກ, ນາຍບ້ານ, ຫົວໜ່ວຍທຸລະກິດ, ປະຊາຊົນຕາແສງວັດຈັນເຂົ້າຮ່ວມ. ທ່ານ ແສງສາທິດ ພິມເມືອງ ຮອງເລຂາຄະນະພັກ, ປະທານກຳມະການປົກຄອງເມືອງຈັນທະບູລີ ໄດ້ຜ່ານບົດລາຍງານການກະກຽມສ້າງຕັ້ງຕາແສງວັດຈັນໂດຍຫຍໍ້, ເຊິ່ງຕາແສງວັດຈັນມີເນື້ອທີ່ທັງໝົດ 3,013,907 ຕາແມັດ, ປະກອບມີ 15 ບ້ານ ຄື ບ້ານວັດຈັນ, ບ້ານອະນຸ, ບ້ານມີໄຊ, ບ້ານຫາຍໂສກ, ບ້ານຊຽງຍືນ, ບ້ານສີຫອມ, ບ້ານຂົວຫຼວງ, ບ້ານຮ່ອງຄ້າ, ບ້ານທົ່ງຂັນຄຳ, ບ້ານທົ່ງຕູມ, ບ້ານດົງໝ້ຽງ, ບ້ານສະຫວ່າງ, ບ້ານສີສະຫວາດ, ບ້ານສາຍລົມ ແລະ ບ້ານຫັດສະດີ. ມີພົນລະເມືອງທັງໝົດ 20,208 ຄົນ, ເປັນເພດຍິງ 10,201 ຄົນ. ໃນນັ້ນມີຢູ່ 4,041 ຄອບຄົວ, 4,255 ຫຼັງຄາເຮືອນ, 339 ໜ່ວຍ. ພົນລະເມືອງແບ່ງຕາມເຜົ່າ, ເຜົ່າລາວມີຢູ່ 19,580 ຄົນ, ເປັນເພດຍິງ 9,886 ຄົນ. ການສ້າງຕັ້ງຕາແສງໃນຄັ້ງນີ້ແມ່ນປະຕິບັດຕາມຂໍ້ຕົກລົງຂອງນາຍົກລັດຖະມົນຕີ ແລະ ແຜນຍຸດທະສາດຂອງຂັ້ນເທິງ ເພື່ອເຮັດໃຫ້ການບໍລິຫານລັດຂັ້ນຮາກຖານມີຄວາມເຂັ້ມແຂງ, ໃກ້ຊິດກັບປະຊາຊົນ ແລະ ສາມາດຕອບສະໜອງຄວາມຕ້ອງການໃນການພັດທະນາເສດຖະກິດສັງຄົມ ໄລຍະປີ 2026 ເຖິງ 2030 ໄດ້ຢ່າງມີປະສິດທິຜົນ. ໃນພິທີໄດ້ມີການມອບຂໍ້ຕົກລົງແຕ່ງຕັ້ງຄະນະກຳມະການປົກຄອງຕາແສງວັດຈັນ, ເປີດປ້າຍຕາແສງ ພ້ອມກັບລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານດັ່ງກ່າວອີກດ້ວຍ. ໃນຕອນທ້າຍໄດ້ຮັບການໂອ້ລົມຂອງທ່ານ ທະວີໄຊ ເໝົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ ເພື່ອວ່າເປັນເຂັມຊີ້ທິດເຍືອງທາງໃຫ້ແກ່ຄະນະກຳມະການປົກຄອງຕາແສງວັດຈັນດັ່ງກ່າວອີກ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 27 ກໍລະກົດ 2026 ກ່ຽວກັບວຽກງານການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອຢູ່ໃນນະຄອນຫຼວງວຽງຈັນວ່າ, ຕໍ່ກັບບັນຫາຂີ້ເຫຍື້ອທີ່ເກີດຂຶ້ນ, ທາງຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໃນຖານະຜູ້ຮັບຜິດຊອບໂດຍກົງ ໄດ້ປະສານສົມທົບກັບພະແນກການ, ອົງການປົກຄອງເມືອງ, ບ້ານ ແລະ ບໍລິສັດຜູ້ປະກອບການ ເພື່ອລົງແກ້ໄຂບັນຫາເປັນແຕ່ລະຈຸດ. ສ່ວນສາເຫດຫຼັກຂອງບັນຫາຂີ້ເຫຍື້ອຕົກຄ້າງ, ທ່ານໄດ້ກ່າວວ່າ: ສຳລັບສະພາບ ຫຼືວ່າບັນຫາທີ່ເກີດຂຶ້ນໃນໄລຍະຜ່ານມາຕໍ່ກັບວຽກງານການເກັບມ້ຽນຂົນສົ່ງຂີ້ເຫຍື້ອ, ເຮົາກໍເຫັນນຳກັນທີ່ເກີດຂຶ້ນເປັນໄລຍະໆເນາະ. ຖືວ່າສາເຫດ ຫຼືວ່າຕົ້ນເຫດ ກໍແມ່ນເກີດຈາກຫຼາຍໆພາກສ່ວນ ຫຼືວ່າຫຼາຍໆດ້ານເນາະ ທີ່ເຮົານຳເຫັນນຳກັນ, ໂດຍສະເພາະພາກສ່ວນທີ່ສຳຄັນລະແມ່ນຜູ້ຮັບຜິດຊອບໃນການເກັບມ້ຽນຂົນສົ່ງຂີ້ເຫຍື້ອນີ້ ແມ່ນເກີດຈາກສະພາບຂອງຜູ້ຮັບຜິດຊອບໃນການເກັບມ້ຽນຂົນສົ່ງຂີ້ເຫຍື້ອເນາະ ກໍຄືບັນດາບໍລິສັດຜູ້ປະກອບການຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ. ຕິດພັນກັນອັນທີສອງລະແມ່ນຜູ້ຜະລິດຂີ້ເຫຍື້ອຫັ້ນ ໃນການເຂົ້າເຮັດສັນຍາການເກັບມ້ຽນຂີ້ເຫຍື້ອ, ການເຮັດສັນຍາບໍ່ສອດຄ່ອງກັບປະລິມານຂີ້ເຫຍື້ອທີ່ເກີດຂຶ້ນ, ລັກສະນະນີ້ກໍເຮັດໃຫ້ເກີດມີສະພາບບັນຫາເລື່ອງຂອງຄົງຄ້າງ ແລ້ວກໍມີສະພາບການບໍ່ເຂົ້າເຮັດສັນຍາແລ້ວກໍສວຍໂອກາດ ຖິ້ມຂີ້ເຫຍື້ອຊະຊາຍຕາມສະຖານທີ່ຕ່າງໆ ສະເພາະດິນວ່າງບໍ ຖິ້ມຂີ້ເຫຍື້ອລົງຮ່ອງລະບາຍນ້ຳຕ່າງໆນີ້ ເຮົາກໍເຫັນນຳກັນເນາະ. ອັນນັ້ນແມ່ນການທີ່ວ່າບໍ່ເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອ. ແຕ່ວ່າບັນຫາຫຼັກໆກໍແມ່ນຜູ້ປະກອບການຫັ້ນແຫຼະ ທີ່ໄດ້ເວົ້າຜ່ານມາເນາະ, ຜູ້ປະກອບການເກັບມ້ຽນຂີ້ເຫຍື້ອເປັນກຸ່ມພາກສ່ວນທີ່ສຳຄັນ. ອັນຕໍ່ມາກໍແມ່ນສະພາບທາງດ້ານເສດຖະກິດ, ຕົວຢ່າງລາຄານ້ຳມັນທີ່ມີລາຄາ ມີມູນຄ່າ ນ້ຳມັນເຊື້ອໄຟມີມູນຄ່າສູງຂຶ້ນໃນໄລຍະຜ່ານມາ ກໍເປັນບັນຫາໜຶ່ງ ສົ່ງຜົນສະທ້ອນ ຜົນກະທົບຕໍ່ການເກັບມ້ຽນ ການສົ່ງຂີ້ເຫຍື້ອ. ແຕ່ວ່າບັນຫາດັ່ງກ່າວກໍເກີດຂຶ້ນເປັນໄລຍະສັ້ນເນາະ, ເພາະວ່າບັນດາຫ້ອງການ ຄປຕ ເຮົາໃນນາມຜູ້ຮັບຜິດຊອບໂດຍກົງ ກໍພະຍາຍາມໃນການແກ້ໄຂບັນຫາດັ່ງກ່າວ ໃຫ້ບັນຫາ ຫຼືວ່າສະພາບໄດ້ຮັບການແກ້ໄຂ. ປັດຈຸບັນນີ້ ການຄຸ້ມຄອງ ຫຼືວ່າການເກັບມ້ຽນຂີ້ເຫຍື້ອ ແມ່ນສາມາດເຂົ້າບໍລິການໄດ້ທັງໝົດເກົ້າຕົວເມືອງ, ກວມເອົາ 360 ກວ່າບ້ານ ຫຼື ປະມານ 70 ຫາ 75 ສ່ວນຮ້ອຍ ຂອງຈຳນວນບ້ານທັງໝົດຢູ່ໃນນະຄອນຫຼວງວຽງຈັນ. ເຊິ່ງຜູ້ໃຫ້ບໍລິການປະກອບມີພາກລັດຮັບຜິດຊອບ 192 ບ້ານ ຫຼື ປະມານ 60 ສ່ວນຮ້ອຍ ຂອງຈຳນວນບ້ານທີ່ບໍລິການໄດ້ ແລະ ບໍລິສັດພາກເອກະຊົນອີກ 10 ກວ່າບໍລິສັດ. ຫຼືວ່າປະລິມານຂີ້ເຫຍື້ອໃນແຕ່ລະວັນ ໂດຍອີງຕາມການປະເມີນທຽບໃສ່ຈຳນວນປະຊາກອນໃນນະຄອນຫຼວງວຽງຈັນ ປັດຈຸບັນນີ້ ຄາດຄະເນວ່າຂີ້ເຫຍື້ອເກີດຂຶ້ນໃນນະຄອນຫຼວງວຽງຈັນມີປະມານຢູ່ 700 ຫາ 900 ໂຕນຕໍ່ວັນ. ແຕ່ວ່າການເກັບມ້ຽນຕົວຈິງ ເຮົາສາມາດເກັບມ້ຽນ ແລະ ກຳຈັດ ຫຼືວ່າຂົນສົ່ງໄປກຳຈັດຢູ່ສະໜາມຂີ້ເຫຍື້ອໄດ້ປະມານ 500 ໂຕນຕໍ່ວັນເນາະ. ຍັງມີຈຳນວນໜຶ່ງຍັງບໍ່ໄດ້ຖືກກຳຈັດເນາະ ຖືວ່າເຮັດໃຫ້ເກີດມີສະພາບຂີ້ເຫຍື້ອຕົກຄ້າງຕາມສະຖານທີ່ຕ່າງໆໃນຕົວເມືອງເນາະ. ການມີສ່ວນຮ່ວມຂອງສັງຄົມເນາະ ທຸກໆພາກສ່ວນ ໃນການ ບໍ່ວ່າຊິເປັນການໂຄສະນາເຜີຍແຜ່ ແລ້ວກໍມີສ່ວນຮ່ວມໃນການເຂົ້າຮ່ວມວຽກງານການຮັກສາຄວາມສະອາດ ກໍຄືການເກັບມ້ຽນຂົນສົ່ງຂີ້ເຫຍື້ອນີ້ ການເກັບມ້ຽນຂີ້ເຫຍື້ອນີ້ ກໍເປັນບັນຫາໜຶ່ງທີ່ເປັນສິ່ງທີ່ສຳຄັນເນາະ. ອັນເລັກໆນ້ອຍໆ ຕົວຢ່າງວ່າເບື້ອງບັນຫາດ້ານໂຄງລ່າງພື້ນຖານເສັ້ນທາງ ກໍຍັງມີຜົນກະທົບຕໍ່ການເກັບມ້ຽນ ການຂົນສົ່ງຂີ້ເຫຍື້ອ ບາງຈຸດ ບາງບ່ອນ ທາງຮ່ອມ ທາງຊອຍ ເສັ້ນທາງເຂົ້າສະໜາມຂີ້ເຫຍື້ອ ກໍຍັງເປັນຜົນກະທົບຕໍ່ການຂົນສົ່ງຂີ້ເຫຍື້ອ. ໃນໄລຍະປີ 2026 ນີ້, ທາງຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ພວມດຳເນີນການໂຄສະນາເຜີຍແຜ່ຂໍ້ຕົກລົງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1083 ວ່າດ້ວຍການຄຸ້ມຄອງ ແລະ ການກຳຈັດຂີ້ເຫຍື້ອໃຫ້ເກົ້າຕົວເມືອງ, ຫ້ອງການອ້ອມຂ້າງ, ນາຍບ້ານ, ເລຂາພັກບ້ານ, ຕະຫຼອດຮອດບັນດາບໍລິສັດຜູ້ປະກອບການ ເພື່ອໃຫ້ທຸກພາກສ່ວນຮັບຮູ້ ແລະ ປະຕິບັດຕາມພັນທະ, ໜ້າທີ່, ພ້ອມທັງຂໍ້ຫ້າມ ແລະ ມາດຕະການຕ່າງໆຢ່າງເຂັ້ມງວດ. ພ້ອມນີ້ຍັງໄດ້ມີແຜນຍຸດທະສາດການບໍລິຫານຈັດການຂີ້ເຫຍື້ອແບບຍືນຍົງໃນນະຄອນຫຼວງວຽງຈັນ ຮອດປີ 2030 ແລະ ໄດ້ເລັ່ງຜັນຂະຫຍາຍຂໍ້ຕົກລົງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງ ແລະ ການກຳຈັດຂີ້ເຫຍື້ອ, ເຊິ່ງໄດ້ຮັບຮອງມາແຕ່ທ້າຍປີ 2025. ສຳລັບ WIG ນະ U11 ຖືວ່າເປັນທີ່ສຸດຂອງແຊ້ມ The Beat of Champion ນຳຄວາມສຸກ ແລະ ຄວາມພາກພູມໃຈມາໃຫ້ແກ່ພໍ່ແມ່ພີ່ນ້ອງ ສປປ ລາວ ພວກເຮົາໄດ້ຢ່າງສຳເລັດ. ເຊິ່ງວ່າໃນນັດຊິງຊະນະເລີດ WIG ນະ U11 ເອົາຊະນະສະໂມສອນ ຢາງພູ ເຈົ້າພາບຈາກ ສປ ຈີນ ດ້ວຍສະກໍ 6 ປະຕູຕໍ່ 0 ໃນການແຂ່ງຂັນກິລາບານເຕະເຍົາວະຊົນລະດັບນານາຊາດ ລາຍການໃບຢ່າງຕຽນຄັບ 2026 ຮຸ່ນອາຍຸບໍ່ເກີນ 11 ປີ ທີ່ຊຽງໄຮ້ ສປ ຈີນ ຈັດຂຶ້ນໃນລະຫວ່າງວັນທີ 21 ເຖິງ 26 ກໍລະກົດ 2026 ນີ້. ແລະ ກໍເປັນອີກໜຶ່ງລາຍການທີ່ວ່າລວມເອົາແຊ້ມຂອງແຕ່ລະລາຍການໃນຮຸ່ນອາຍຸບໍ່ເກີນ 11 ປີ ລວມທັງ ສປ ຈີນ ແລະ ນານາຊາດມາປະຊັນກັນ, ໂດຍມີທັງໝົດ 10 ທີມຈາກຫົກປະເທດເຂົ້າຮ່ວມ ຄື ສປ ຈີນ ເຈົ້າພາບ ແລະ ກໍເຂົ້າຮ່ວມອີກຫ້າທີມ ຈາກປະເທດສະເປນ, ຝຣັ່ງ, ສປປ ລາວ, ອຸສເບກິສຖານ ແລະ ກໍ ສ ເກົາຫຼີ ປະເທດລະໜຶ່ງທີມ. ຜົນງານ WIG ນາຄາ U11 ນີ້ລົງສະໜາມ 11 ນັດ, ຊະນະເກົ້ານັດ, ສະເໝີໜຶ່ງນັດ, ເສຍໜຶ່ງນັດ, ຍິງປະຕູລວມໄປທັງໝົດ 44 ປະຕູ, ເສຍເຈັດປະຕູ. ຜົນງານໃນຄັ້ງນີ້ນີ້ບໍ່ພຽງແຕ່ເປັນຄວາມສຳເລັດຂອງສະໂມສອນເທົ່ານັ້ນ, ແຕ່ວ່າຍັງເປັນຄວາມພາກພູມໃຈຂອງວົງການບານເຕະເຍົາວະຊົນລາວ ທີ່ວ່າສາມາດຢືນຢູ່ເທິງຈຸດສູງສຸດຂອງເວທີນານາຊາດ. ສຳລັບສະໂມສອນວິໄລກຸນນາຄາ ຍັງຂອບໃຈມາຍັງພໍ່ແມ່ພີ່ນ້ອງ, ຜູ້ປົກຄອງ, ກອງເຊຍ, ຜູ້ສະໜັບສະໜູນ, ຄູຝຶກ, ຄະນະບໍລິຫານ ແລະກໍພີ່ນ້ອງຊາວລາວທຸກຄົນທີ່ວ່າຮ່ວມສົ່ງກຳລັງໃຈໃຫ້ແກ່ທີມຕະຫຼອດການແຂ່ງຂັນ, ໂດຍສະເພາະແມ່ນ WIG ນາຄາດັ່ງກ່າວນັ້ນເອງ. ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ສົມປະສົງ ພະສິນສັກສິດ ຜູ້ຈັດການທົ່ວໄປຂອງບໍລິສັດໂອໂຕ້ເອເຊຍ, ມີຄູ່ຮ່ວມທຸລະກິດ, ລູກຄ້າ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານນາງ ສົມປະສົງ ພະສິນສັກສິດ ໃຫ້ຮູ້ວ່າ ລົດຍົນໄຟຟ້າແມ່ນທາງເລືອກໃໝ່ຂອງອຸດສາຫະກຳຍານຍົນທົ່ວໂລກ. ໃນນັ້ນ ລົດຍົນໄຟຟ້າທີ່ມີຮູບຮ່າງ, ການອອກແບບທີ່ຄ້າຍຄືກັນ ປາກົດເຫັນຕາມທ້ອງຖະໜົນຢ່າງຫຼວງຫຼາຍ, ແຕ່ລົດໂອລາ 5 SUV EV ທີ່ຫຼາຍຄົນຕາມຫາດ້ວຍມົນສະເໜ່ຄວາມສວຍງາມ, ກຳເນີດຈາກທຳມະຊາດ, ສ້າງສັນເພື່ອຊີວິດໃນເມືອງຢ່າງແທ້ຈິງ. ເພາະງານດີໄຊຈາກທຳມະຊາດນັ້ນຄືຄວາມບໍລິສຸດອັນເປັນອະມະຕະເໜືອການເວລາ. ລົດໄຟຟ້າ All New Ora 5 SUV ມາໃຫ້ລູກຄ້າຊາວລາວ, ໂດຍສະເພາະຜູ້ທີ່ມັກຮັກໃນຮູບແບບການອອກແບບທີ່ເປັນເອກະລັກ, ກຳນົດມາດຕະຖານໃໝ່, ການປະສົມປະສານທີ່ລົງຕົວລະຫວ່າງຄວາມສະປອດ ແລະ ຄວາມຫຼູຫຼາ, ເຊິ່ງໃນນັ້ນໂດຍຕອບສະໜອງຕາມທິດຊີ້ນຳຂອງລັດຖະບານ ໃນການຫັນມາໃຊ້ລົດພະລັງງານສະອາດໃຫ້ເພີ່ມຂຶ້ນຢ່າງຕໍ່ເນື່ອງ. ພວກເຮົາເຊື່ອໝັ້ນວ່າໂອລາ 5 ຈະເປັນອີກທາງເລືອກໜຶ່ງທີ່ຕອບສະໜອງເລື່ອງຄວາມປະຢັດ, ຄວາມທັນສະໄໝ ແລະ ການຮັກສາສິ່ງແວດລ້ອມໃຫ້ແກ່ທຸກຄົນ. ທ່ານກ່າວຕື່ມວ່າ ໂອລາ 5 ໃຫ້ກຳລັງ 150 ກິໂລວັດ ແລະ ແຮງບິດ 260 ນິວຕັນແມັດ, ສະມັດຖະພາບການຂັບຂີ່ທີ່ນຸ້ມນວນ ແລະ ຕອບສະໜອງໄວ, ເໝາະສົມທັງການຂັບຂີ່ໃນເມືອງ ແລະ ເສັ້ນທາງໄກ. ແບັດເຕີລີລີທຽມໄອຣອນຟອສເຟດ LFP ຂະໜາດ 58.3 ກິໂລວັດໂມງ, ຮອງຮັບໄລຍະທາງໄດ້ເຖິງ 520 ກິໂລແມັດ ຕາມມາດຕະຖານ NEDC. ການອອກແບບພາຍນອກແມ່ນການອອກແບບອັນເປັນເອກະລັກຂອງໂອລາ 5 ໄດ້ສ້າງຄວາມສົນໃຈແກ່ກຸ່ມລູກຄ້າລຸ້ນໃໝ່ທີ່ມີຄວາມແຟຊັນ ໂດຍປະສົມປະສານລັກສະນະແບບຍ້ອນຍຸກ ຄລາສສິກສະໄຕ ເຂົ້າກັນແບບທີ່ທັນສະໄໝໂມເດີນດີໄຊ ດ້ວຍເສັ້ນສາຍທີ່ລຽບຫຼູໂກ່ງໂຄ້ງ ເຕັມດ້ວຍຄວາມສະຫງ່າງາມ ປະສານເຂົ້າກັນຢ່າງລົງໂຕ, ສ້າງຄວາມນຸ້ມນວນແບບມິນິເມລິສດີໄຊ ສະອາດຕາທຸກຄັ້ງທີ່ພົບເຫັນ, ມີຄວາມງົດງາມແບບອະມະຕະ. ເຊິ່ງໂອລາ 5 ໃຫ້ອອບຊັນມາຢ່າງຫຼວງຫຼາຍ, ມີໃຫ້ເລືອກເຖິງເກົ້າສີ, ພາຍນອກເສີມສ້າງຄວາມເປັນຕົວຕົນໄດ້ຢ່າງໝັ້ນໃຈ. ພາຍໃນຫ້ອງໂດຍສານມີໃຫ້ເລືອກສອງໂທນຄື ສີດຳຄລາສສິກ ແລະ ໂທນສີຄຣີມ. ໂອລາ 5 ໃຫ້ລາຄາທີ່ທ່ານສາມາດເປັນເຈົ້າຂອງໄດ້, ເຊິ່ງລາຄາເລີ່ມຕົ້ນພຽງ 19,990 ໂດລາ. ທ່ານທີ່ຈັບຈອງໄລຍະນີ້ຮັບຂອງແຖມຫຼາກຫຼາຍລາຍການ. ລາຍລະອຽດຕິດຕໍ່ພະແນກຂາຍຂອງ GWM ລາວ. ການອອກແບບໂດຍປະສານສະໄຕຄລາສສິກ ແລະ ໂມເດີນ ທີ່ໃຫ້ຄວາມເປັນເອກະລັກຫຼູຫຼາສະຫງ່າງາມ, ທັນສະໄໝໂດດເດັ່ນ, ພ້ອມທັງຫ້ອງໂດຍສານທີ່ກວ້າງຂວາງ, ຕົບແຕ່ງດ້ວຍວັດສະດຸຄຸນນະພາບດີ ແລະ ໝັ້ນໃຈວ່າຈະໄດ້ຮັບຄວາມນິຍົມຈາກລູກຄ້າເປັນຢ່າງດີ. ພິທີດັ່ງກ່າວຈັດຂຶ້ນໃນວັນທີ 25 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ມີຜູ້ຕາງໜ້າຈາກພາກລັດ, ພາກທຸລະກິດ ແລະ ຜູ້ປະກອບການເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສັນຕິສຸກ ພູນສະຫວັດ ໄດ້ເນັ້ນໜັກເຖິງຄວາມສຳຄັນຂອງການພັດທະນາເສດຖະກິດດິຈິຕໍ ແລະ ການຍົກລະດັບຄວາມສາມາດຂອງຜູ້ປະກອບການ ໃນການນຳໃຊ້ສື່ດິຈິຕໍ ແລະ ແພລດຟອມອອນລາຍ ໃຫ້ມີປະສິດທິຜົນ ແລະ ສອດຄ່ອງກັບທິດທາງການພັດທະນາເສດຖະກິດຂອງປະເທດ. ການສຳມະນາໃນຄັ້ງນີ້ໂດຍມີເນື້ອໃນສຳຄັນກ່ຽວກັບການບໍລິຫານເພຈເຟສບຸກ, ການປ້ອງກັນຄວາມສ່ຽງທີ່ອາດຈະເກີດຂຶ້ນກັບບັນຊີຜູ້ໃຊ້, ການກວດສອບສະຖານະຂອງເພຈ, ການສ້າງລະບົບການຂາຍອອນລາຍ ແລະ ການນຳໃຊ້ເຄື່ອງມືດິຈິຕໍໃນການດຳເນີນທຸລະກິດ. ນອກຈາກນັ້ນຍັງມີການນຳສະເໜີປະສົບການຈາກຜູ້ຊ່ຽວຊານ, ການແລກປ່ຽນທັດສະນະ ແລະ ການຕອບຂໍ້ຊັກຖາມ ເພື່ອໃຫ້ຜູ້ປະກອບການໄດ້ຮັບຄວາມຮູ້ ແລະ ນຳໄປປັບໃຊ້ໃນການພັດທະນາທຸລະກິດຂອງຕົນໃຫ້ມີປະສິດທິພາບຍິ່ງໆຂຶ້ນ. ພ້ອມດຽວກັນນີ້, ບັນດາວິທະຍາກອນໄດ້ແນະນຳໃຫ້ແກ່ຜູ້ປະກອບການໃຫ້ຄວາມສຳຄັນຕໍ່ການສ້າງລະບົບການຂາຍອອນລາຍຢ່າງຄົບວົງຈອນ, ນັບແຕ່ການຜະລິດເນື້ອຫາ, ການບໍລິຫານບັນຊີ, ການໂຄສະນາ, ການຮັບອໍເດີ, ການຂົນສົ່ງ, ຈົນເຖິງການບໍລິການຫຼັງການຂາຍ, ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ລູກຄ້າ ແລະ ສົ່ງເສີມການເຕີບໂຕຂອງທຸລະກິດອອນລາຍຢ່າງຍືນຍົງ. ການຈັດສຳມະນາດັ່ງກ່າວນັບຖືວ່າເປັນອີກກິດຈະກຳໜຶ່ງທີ່ມີສ່ວນຊ່ວຍສົ່ງເສີມດ້ານຄວາມຮູ້, ໂດຍສະເພາະກໍແມ່ນຄວາມຮູ້ດ້ານການຄ້າ ແລະ ສະໜັບສະໜູນການພັດທະນາຜູ້ປະກອບການລາວ ໃຫ້ສາມາດນຳໃຊ້ເທັກໂນໂລຊີ ເພື່ອເພີ່ມຂີດຄວາມສາມາດໃນການແຂ່ງຂັນ ແລະ ການຮອງຮັບການຂະຫຍາຍຕົວຂອງເສດຖະກິດດິຈິຕອລໃນ ສປປ ລາວ ໃນປັດຈຸບັນອີກດ້ວຍ. ພິທີຈັດຂຶ້ນໃນວັນທີ 25 ກໍລະກົດ 2026 ຜ່ານມາ ທີ່ເຂື່ອນໄຟຟ້າດອນສະໂຮງ ຕາແສງຄອນ ເມືອງໂຂງ ໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານປະລິນຍາເອກ ອາລຸນໄຊ ສູນນາລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ພ້ອມດ້ວຍບັນດາທ່ານການນຳຂັ້ນສູນກາງ, ແຂວງ, ເມືອງ, ຜູ້ຕາງໜ້າບໍລິສັດ ແລະ ພໍ່ແມ່ປະຊາຊົນພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ໄຊຊະນະ ທອງຄຳຈັນ ຮອງປະທານບໍລິສັດໄຟຟ້າດອນສະໂຮງ ໄດ້ກ່າວລາຍງານຜົນສຳເລັດຂອງໂຄງການວ່າ ເສັ້ນທາງຄອນກຣີດເສີມເຫຼັກເສັ້ນນີ້ ເປັນໂຄງການພັດທະນາໂຄງສ້າງພື້ນຖານທີ່ສຳຄັນ, ມີຄວາມຍາວທັງໝົດ 5,002 ແມັດ, ຄວາມກວ້າງ 5 ຫາ 6.5 ແມັດ ແລະ ຄວາມໜາ 15 ຫາ 18 ຊັງຕີແມັດ. ໂຄງການໄດ້ເລີ່ມດຳເນີນການກໍ່ສ້າງຕັ້ງແຕ່ວັນທີ 1 ທັນວາ 2025 ຫາວັນທີ 12 ມິຖຸນາ 2026, ໃຊ້ເວລາກໍ່ສ້າງ 7 ເດືອນ, ໂດຍແມ່ນບໍລິສັດມະຫານະຄອນກຣຸບ ຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ດ້ວຍມູນຄ່າລວມ 1,412,572.70 ໂດລາສະຫະລັດ, ໂດຍນຳໃຊ້ງົບປະມານຈາກທຶນພັດທະນາຊຸມຊົນຂອງໂຄງການເຂື່ອນໄຟຟ້າດອນສະໂຮງ. ຈາກນັ້ນ, ເສັ້ນທາງດັ່ງກ່າວ, ທຶນພັດທະນາຊຸມຊົນຍັງໄດ້ສະໜັບສະໜູນການກໍ່ສ້າງໂຮງງານນ້ຳປະປາ ແລະ ຫ້ອງນ້ຳ ມູນຄ່າ 1,636,249 ໂດລາສະຫະລັດ ເພື່ອຮັບໃຊ້ມວນຊົນໃນເຂດດັ່ງກ່າວຕື່ມອີກ. ເຊິ່ງໃນໂອກາດດຽວກັນ, ທ່ານ ສາທິດ ປັດສາພັນ ເລຂາພັກເມືອງໂຂງ ໄດ້ກ່າວຮັບໂຄງການຢ່າງເປັນທາງການ, ພ້ອມທັງກ່າວໃຫ້ຮູ້ວ່າ ໃນໄລຍະຜ່ານມາ, ການສັນຈອນໄປມາຂອງປະຊາຊົນທັງສອງບ້ານແມ່ນພົບຄວາມຫຍຸ້ງຍາກຫຼາຍ, ຍ້ອນບໍ່ມີຂົວ, ທາງເຊື່ອມຈອດກັນ ແລະ ຕ້ອງໄດ້ອາໄສການເດີນທາງທາງນ້ຳເປັນຕົ້ນຕໍ. ການສຳເລັດໂຄງການນີ້ບໍ່ພຽງແຕ່ຊ່ວຍໃຫ້ການຄົມມະນາຄົມມີຄວາມສະດວກ ແລະ ປອດໄພເທົ່ານັ້ນ, ແຕ່ຍັງເປັນການຍົກລະດັບຄຸນນະພາບຊີວິດຂອງປະຊາຊົນ, ສົ່ງເສີມການຂົນສົ່ງຜົນຜະລິດກະສິກຳ, ການຄ້າຂາຍ ແລະ ການທ່ອງທ່ຽວທາງທຳມະຊາດວັດທະນະທຳໃນເຂດສີ່ພັນດອນ, ເພື່ອຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ ແລະ ແຂວງໃຫ້ຂະຫຍາຍຕົວ. ພ້ອມນີ້, ທ່ານເລຂາພັກເມືອງໂຂງໄດ້ມອບໃຫ້ອົງການປົກຄອງຕາແສງຄອນ, ບ້ານຫາງສະດຳ ແລະ ບ້ານດອນສະໂຮງ ຮ່ວມກັບຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ຄຸ້ມຄອງ, ປົກປັກຮັກສາ, ກຳນົດລະບຽບການນຳໃຊ້, ໂດຍສະເພາະການຫ້າມຂົນສົ່ງນ້ຳໜັກເກີນກຳນົດ, ເພື່ອໃຫ້ເສັ້ນທາງດັ່ງກ່າວມີຄວາມຄົງທົນ, ຍືນຍົງ ແລະ ນຳໃຊ້ໄດ້ຍາວນານ. ເຊິ່ງໃນໂອກາດເປີດນຳໃຊ້ເສັ້ນທາງດັ່ງກ່າວຢ່າງເປັນທາງການນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານປະລິນຍາເອກ ອາລຸນໄຊ ສູນນາລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ພ້ອມດ້ວຍບັນດາທ່ານການນຳແຂກທີ່ເຂົ້າຮ່ວມ ໄດ້ຮ່ວມກັນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ ແລະ ນິມິດໝາຍທີ່ດີ. ໃນວັນທີ 24 ກໍລະກົດ 2026 ທີ່ຜ່ານມາ ຢູ່ທີ່ສະໂມສອນເມືອງໂຂງ, ໃນໂອກາດດັ່ງກ່າວ, ທ່ານປະລິນຍາເອກ ອາລຸນໄຊ ສູນນາລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ລາຍງານສະພາບການນຳພາຊີ້ນຳວຽກງານຮອບດ້ານໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໂດຍສະເພາະແມ່ນການພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການກໍ່ສ້າງຮາກຖານການເມືອງ, ການພັດທະນາຊົນນະບົດ ແລະ ການລຶບລ້າງຄວາມທຸກຍາກ. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນງານທີ່ອົງຄະນະພັກແຂວງຍາດມາໄດ້. ເຖິງວ່າສະພາບການສາກົນ ແລະ ພາກພື້ນຈະມີການຜັນແປຢ່າງສັບສົນ, ແຕ່ແຂວງຈຳປາສັກຍັງສາມາດຮັກສາສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ. ພ້ອມນີ້ຍັງໄດ້ຍ້ອງຍໍຕໍ່ຜົນງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ເຊິ່ງສາມາດມ້າງຄະດີ ແລະ ຈັບກຸມຜູ້ກະທຳຜິດໄດ້ 781 ຄົນ, ສະກັດກັ້ນອາຊະຍາກຳທາງໄຊເບີ ຫຼືວ່າສະແກມເມີໄດ້ທັນການ, ລວມທາງດ້ານເສດຖະກິດ GDP ຂະຫຍາຍຕົວບັນລຸໄດ້ 28,251.84 ຕື້ກີບ, ເກັບລາຍຮັບງົບປະມານໄດ້ລື່ນກາຍເຄິ່ງໜຶ່ງຂອງແຜນການປີ ແລະ ມີນະໂຍບາຍເຊັ່ນ ການບໍລິການລົດເມຟຣີຢູ່ທີ່ນະຄອນປາກເຊ ເພື່ອຫຼຸດຜ່ອນພາລະລາຍຈ່າຍຂອງປະຊາຊົນ ໃນທ່າມກາງວິກິດການລາຄານ້ຳມັນທີ່ວ່າມີການເພີ່ມຂຶ້ນ. ພ້ອມດຽວກັນນີ້, ທ່ານນາຍົກລັດຖະມົນຕີຍັງໄດ້ຊີ້ໃຫ້ເຫັນສາມຂໍ້ຄົງຄ້າງ ແລະ ສິ່ງທ້າທາຍທີ່ວ່າຕ້ອງໄດ້ຮີບຮ້ອນແກ້ໄຂ ຄືບັນຫາເສດຖະກິດການເງິນ, ອັດຕາເງິນເຟີ້, ລາຄາສິນຄ້າ ແລະ ນ້ຳມັນເຊື້ອໄຟຜັນຜວນ, ກະທົບຕໍ່ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນ, ການຈັດຕັ້ງປະຕິບັດສອງວາລະແຫ່ງຊາດຢູ່ບາງທ້ອງຖິ່ນຍັງຊັກຊ້າ, ການເກັບລາຍຮັບຍັງມີຊ່ອງໂຫວ່, ການຫັນເປັນທັນສະໄໝຍັງກວມລວມ ແລະ ເຄືອຂ່າຍຢາເສບຕິດຍັງມີຄວາມສະຫຼັບຊັບຊ້ອນ, ຂົງເຂດວັດທະນະທຳສັງຄົມ, ອັດຕາການປະລະການຮຽນ ແລະ ການຂາດແຄນຄູຢູ່ເຂດຫ່າງໄກສອກຫຼີກແມ່ນຍັງເພີ່ມຂຶ້ນ, ການພັດທະນາສີມືແຮງງານຍັງບໍ່ທັນຕອບສະໜອງໄດ້ຕາມຮຽກຮ້ອງຕ້ອງການຂອງຕະຫຼາດ ແລະ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດແຜນການ 6 ເດືອນທ້າຍປີ 2026 ໃຫ້ບັນລຸຜົນສຳເລັດ, ທ່ານນາຍົກລັດຖະມົນຕີໄດ້ຊີ້ນຳ ແລະ ກໍມອບວຽກຈຸດສຸມສີ່ດ້ານໃຫ້ແກ່ແຂວງຈຳປາສັກ ສຸມໃສ່ຈັດຕັ້ງປະຕິບັດດັ່ງນີ້: ດ້ານເສດຖະກິດການເງິນ, ເພີ່ມທະວີການຄຸ້ມຄອງລາຍຮັບຢ່າງເຂັ້ມງວດ ຕາມກົດໝາຍວ່າດ້ວຍງົບປະມານແຫ່ງລັດ ແລະ ກົດໝາຍວ່າດ້ວຍສ່ວຍສາອາກອນ, ເລັ່ງຫັນເປັນທັນສະໄໝ ນຳໃຊ້ລະບົບ Taxlist, Easy Tax ແລະ ການຊຳລະຜ່ານທະນາຄານ, ສົ່ງເສີມການຜະລິດພາຍໃນ, ເຂົ້ານາປີ, ພືດຜັກ, ການລ້ຽງສັດ ເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ກວດກາຄຸ້ມຄອງລາຄາສິນຄ້າອຸປະໂພກບໍລິໂພກ, ປະຕິບັດລະບຽບການກັບຜູ້ກັກຕຸນສິນຄ້າ ແລະ ການບໍລິການແລກປ່ຽນເງິນຕາເຖື່ອນຢ່າງເດັດຂາດ. ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ໂດຍເນັ້ນໃສ່ການສະກັດກັ້ນ, ມ້າງເຄືອຂ່າຍ ແລະ ການກວດກາຊາຍແດນ ແລະ ດ່ານສາກົນ, ສະກັດກັ້ນກຸ່ມອາຊະຍາກຳຂ້າມຊາດ ຫຼືວ່າສະແກມເມີ ບໍ່ໃຫ້ມີບ່ອນຫຼົບຊ້ອນ. ດ້ານການພັດທະນາວັດທະນະທຳສັງຄົມ, ວາງມາດຕະການແກ້ໄຂການປະລະການຮຽນ, ປັບປຸງສະຫວັດດີການ ແລະ ນະໂຍບາຍຕໍ່ຄູອາສາສະໝັກຢູ່ເຂດຫ່າງໄກສອກຫຼີກ, ຍົກລະດັບການບໍລິການສາທາລະນະສຸກຮາກຖານ ແລະ ກຽມຄວາມພ້ອມຮັບມືກັບໄພພິບັດທຳມະຊາດ, ດ້ານອຸທົກກະໄພ ໃນໄລຍະລະດູຝົນຕະຫຼອດ 24 ຊົ່ວໂມງ. ດ້ານການປັບປຸງກົນໄກການບໍລິຫານລັດ ແລະ ວຽກງານພັກພະນັກງານ, ປັບປຸງກົນໄກບໍລິຫານໃຫ້ກະທັດຮັດ, ໂປ່ງໃສ, ວ່ອງໄວ, ໂດຍຫັນເປັນລັດດິຈິຕອລ, ເພີ່ມທະວີການບໍລິການຜ່ານປະຕູດຽວ, ເສີດສູ່ຄວາມເປັນແບບຢ່າງນຳໜ້າ, ຮັກສາຄວາມສາມັກຄີເປັນເອກະພາບພາຍໃນ ເພື່ອຜ່ານຜ່າທຸກອຸປະສັກ ແລະ ຜັນຂະຫຍາຍມະຕິກອງປະຊຸມຄັ້ງທີ 5 ສະໄໝ. ໃນວັນທີ 25 ກໍລະກົດ 2026 ຜ່ານມານີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມຄະນະພັກ, ອົງການປົກຄອງເມືອງໂຂງ, ຄະນະກຳມະການປົກຄອງຕາແສງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພໍ່ແມ່ປະຊາຊົນ ຢູ່ຕາແສງກະດັນ ເມືອງໂຂງ ແຂວງຈຳປາສັກ. ເຊິ່ງໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ຮັບຟັງບົດລາຍງານໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການເຄື່ອນໄຫວວຽກງານບໍລິການຂອງຕາແສງກະດັນ, ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້, ເປັນຕົ້ນແມ່ນການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ການຊຸກຍູ້ການຜະລິດກະສິກຳ, ການເກັບລາຍຮັບ, ການຂະຫຍາຍພື້ນຖານໂຄງລ່າງ, ໄຟຟ້າ, ການສຶກສາ, ສາທາລະນະສຸກ ແລະ ການທ່ອງທ່ຽວ. ພ້ອມນີ້, ທ່ານນາຍົກລັດຖະມົນຕີຍັງໄດ້ໃຫ້ທິດຊີ້ນຳບາງວຽກງານຈຸດສຸມ ເພື່ອສືບຕໍ່ພັດທະນາຕາແສງກະດັນໃຫ້ມີຄວາມເຂັ້ມແຂງ, ເປັນຕົ້ນ ດ້ານການເມືອງ ແລະ ຄວາມສະຫງົບ, ເພີ່ມທະວີການສຶກສາອົບຮົມການເມືອງແນວຄິດ, ສ້າງຄວາມສາມັກຄີທົ່ວປວງຊົນ, ເພີ່ມສະຕິລະວັງຕົວຕໍ່ກົນອຸບາຍທຳລາຍຄວາມສະຫງົບ, ຮັກສາຄວາມສະຫງົບຕາມບໍລິເວນຊາຍແດນ, ສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ສະກັດກັ້ນປາກົດການຫຍໍ້ທໍ້, ການລັກລອບຕັດໄມ້ທຳລາຍປ່າ ແລະ ການຂຸດຄົ້ນແຮ່ທາດທີ່ຜິດກົດໝາຍ. ດ້ານເສດຖະກິດ ແລະ ການພັດທະນາ, ສົ່ງເສີມການຜະລິດກະສິກຳລ້ຽງສັດເພື່ອເປັນສິນຄ້າ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄອບຄົວກຸ່ມຕົວແບບ, ສືບຕໍ່ແກ້ໄຂຄວາມທຸກຍາກ, ປັບປຸງກອງທຶນພັດທະນາບ້ານ, ຈັດສັນເຂດທີ່ຢູ່ອາໄສ ແລະ ເຂດຜະລິດ, ຍົກລະດັບການບໍລິການທ່ອງທ່ຽວ ໂດຍຕິດພັນກັບຜະລິດຕະພັນໂອດອບ ດ້ານວັດທະນະທຳສັງຄົມ ແລະ ການບໍລິຫານ, ແກ້ໄຂບັນຫາເດັກປະລະການຮຽນ, ຈັດສັນຄູສອນໃຫ້ພຽງພໍ, ຍົກລະດັບການບໍລິການຢູ່ສຸກສາລາໂຮງໝໍ, ປະຕິບັດ 11 ຕົວຊີ້ວັດ ແລະ ການສັກຢາວັກຊີນ. ເຊິ່ງພ້ອມດຽວກັນນັ້ນ ໃຫ້ຕິດຕາມການຜັນແປຂອງນ້ຳຂອງ ເພື່ອກະກຽມຄວາມພ້ອມຊ່ວຍເຫຼືອປະຊາຊົນຫາກເກີດໄພພິບັດ, ປັບປຸງລະບົບໂທລະໂຄ່ງປະຈຳຕາແສງ ແລະ ບ້ານ ເພື່ອແຈ້ງຂ່າວສານຢ່າງທົ່ວເຖິງ, ປັບປຸງກົນໄກບໍລິຫານລັດຜ່ານປະຕູດຽວ One Stop Service ແລະ ຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດໃຫ້ບຸກຄະລາກອນຂັ້ນຕາແສງ ແລະ ບ້ານ.